ໂອ້ ນ້ຳເຊຫຼາຍແທ້. ມັນຫຼາຍນີ້ນະ. ລົງແລ້ວນີ້ນະ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພອນນອນນານະ. ມື້ນີ້ກໍຢູ່ເຮືອນຄືເກົ່ານະທຸກຄົນ ເຊິ່ງຂ້ອຍຍັງບໍ່ໄດ້ໄປທາງໃດ ແຕ່ວ່າພິເສດໜ້ອຍໜຶ່ງນະ ນ້ອງພຸດເພິ່ນຊິພາລົງເຊນະທຸກຄົນນະ. ໂອ້ ເຊບ້ານເພິ່ນຊິເປັນຈັ່ງໃດນະ ເປັນຈັ່ງໃດກໍຕິດຕາມ ແລະ ຮັບຊົມໄປນຳກັນ. ຂ້ອຍກໍບໍ່ເຄີຍເຫັນ ແລະ ບໍ່ເຄີຍມານະ ແລ້ວກໍເພິ່ນກໍບໍ່ໄດ້ເຄີຍພາລົງໄປ ນີ້ເປັນຄັ້ງແລກຂອງຂ້ອຍນະ ທີ່ເພິ່ນຈະພາລົງໄປຫຼິ້ນນ້ຳຢູ່ເຊນະທຸກຄົນ. ເອົ້າ ຕິດຕາມ ແລະ ຮັບຊົມໄປນຳກັນນະທຸກຄົນ ນ້ອງເພິ່ນຊິພາໄປ ພາໄປຫຼິ້ນນ້ຳເຊບໍ່? ພາໄປຫຼິ້ນນ້ຳເຊ ເພາະວ່າມື້ນີ້ອາກາດມັນຮ້ອນ. ແດດ. ຕອນນີ້ກໍເວລາປະມານ 10 ໂມງ 11 ໂມງແລ້ວນະທຸກຄົນ. ໄປ ເປັນຈັ່ງໃດກໍຕິດຕາມ ແລະ ຮັບຊົມໄປນຳກັນນະ. ໄປ ຕອນນີ້ເຮົາກຳລັງເດີນທາງອອກໄປນະ. ບັນຍາກາດບ້ານເພິ່ນກໍຄ່ອນຂ້າງຈະດີນະທຸກຄົນ. ໄປກັນເລີຍ ກໍບໍ່ໄດ້ໄກນະ ຍ່າງລົງໄປໜ້ອຍໜຶ່ງກໍຮອດແລ້ວທຸກຄົນ. ມາທາງຕໍ່ອະ. ເສຍນີ້ ຮັງມົດເດດ ຮັງມົດເດດ ຫຼືວ່າຮັງໂຕ. ນີ້ປີ. ໂອ້ ແມ່ຂ້ອຍແຫຼະນີ້ ກ້ວຍງາວ. ນີ້ຂອງແມ່ເຈົ້າບໍ່? ເອີ ກ້ວຍງາວຫັ້ນເດ້. ເອີ ຕົວນັ້ນກໍໝາກໃຫຍ່ເນາະ ດຽວມັນກໍສຸກແລ້ວນີ້. ສອງເຄືພຸ້ນ ສອງເຄືພຸ້ນເຮີ້ຍ. ສອງເຄືພຸ້ນເນາະ. ໂອ້ ໃຫຍ່ແທ້. ເບິ່ງລະ ເອີ ເບິ່ງນີ້ແຫຼະ ຍັງຫຼາຍຄລິບຢູ່ເດ້. ມີໄປນີ້ຫັ້ນນະ ເອົາຫຼານເອົາລູກບໍ່? ໂອ້ ຊິຮອດເຊແລ້ວທຸກຄົນ ຊິຮອດເຊແລ້ວນີ້. ໄປນຳນັ້ນ ລົງຮອມເລີຍນະ. ໂອ້ ໂອ້ ນ້ຳເຊຫຼາຍແທ້. ມັນຫຼາຍນີ້ນະ. ເອີ ລົງແລ້ວນີ້ນະ ນີ້ ອາບນ້ຳເຊຢ່າງດຽວເນາະ. ອໍ ອາບນ້ຳເຊເນາະ. ໜ້າເຫີນະ ຂາວເດ້ ອາບນ້ຳເຊຢູ່ບ້ານເຈົ້າ ຢູ່ແຖວບ້ານຂ້ອຍພັດອາບນ້ຳບາດານ ນ້ຳໃດ ນ້ຳຫຍັງພັດຍັງດຳ ບັດຢູ່ພີ້ຕາກແດດ ອາບນ້ຳເຊພັດຍັງຂາວ. ເອີ ຄົນແຖວບ້ານນີ້ນະ ບໍ່ຮູ້ເປັນຍ້ອນຫຍັງນະ. ເປັນອາກາດມັນກໍບໍ່ໄດ້ຮ້ອນແຮງ. ເອີ ເອົາ ທຸກຄົນ ຕອນນີ້ເຮົາກໍຮອດເຊຮຽບຮ້ອຍແລ້ວນະ. ນີ້ ນ້ອງພຸດເພິ່ນຂີ່ເຮືອ. ໂອ້ ຮອດນ້ຳເຊພຸ້ນ ເບິ່ງພຸ້ນ. ໂອ້ ນ້ຳເຊ ນ້ຳເຊ ໄປ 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 ໄປ. ໂອ້ ມີປາໄດ໋ນະ ປາແລ່ນອອກມາ ປາຄໍເນາະ. ອັນນີ້ກໍເປັນໄດຂອງຊາວບ້ານນະທຸກຄົນ ເປັນໄດເຂົາເຈົ້າຕໍ່ເຂົ້າເຮືອນຂອງໃຜມັນນະ. ເຊິ່ງບ້ານນີ້ບໍ່ມີນ້ຳບາດານ ຫຼືວ່ານ້ຳປະປານະ ນ້ຳຈາກທຳມະຊາດລ້ວນໆເລີຍ ເອົາຈາກນ້ຳເຊນີ້ຂຶ້ນໄປໃຊ້ ຂຶ້ນໄປອາບ ແຕ່ວ່າບໍ່ກິນ ນ້ຳກິນນະ ເຂົາເຈົ້າຊື້ມາຈາກໃນເມືອງພຸ້ນນະທຸກຄົນ ຊື້ມາຈາກຕົວເມືອງພຸ້ນ. ນ້ຳກິນຂອງເຂົາເຈົ້ານັ້ນໄດ້ແກ່ໄດ້ລາກເຂົ້າມາ ຍັງດີ ຍັງດີທີ່ທາງມັນເຂົ້າອອກໄດ້ນະ. ໂອ້ ນ້ຳໃສຄັກອີ່ຫຼີ ນ້ຳໃສຄັກຂະໜາດທຸກຄົນ. ເບິ່ງ ເຮົາຊິເອົາໃຫ້ທຸກຄົນເບິ່ງ. ນ້ຳໃສ ນ້ຳໃສຄັກຂະໜາດ. ໂອ້ ນ້ອງພຸດທະສອນເຮົາລົງມາແລ້ວທຸກຄົນ. ໂອ້ ນ້ຳເລິກເດີນີ້ ນີ້ ເພງແອວເລີຍທຸກຄົນ. ຫຼິ້ນແລ້ວ ຫຼິ້ນແລ້ວ ຫຼິ້ນແລ້ວ. ນ້ຳເຢັນເດ້. ນ້ຳເຢັນບໍ່? ເຢັນຄັກເນາະ. ເຢັນ. ເອີ ຄັກ ຄັກ ຄັກ. ນ້ຳໃສຄັກນະຈ້ະ. ບັນຍາກາດທາງເທິງກໍມີແຕ່ພູນະ ນ້ຳໄຫຼ. ການປາກາງຄືນນີ້ໄດ້ເດ້ນີ້. ດຽວຂ້ອຍຊິມຸດ ດຽວຂ້ອຍຊິມຸດໃຫ້ເບິ່ງ. ໃສເລີຍ ເຢັນ ເຢັນຄັກອີ່ຫຼີນະ. ມາລອງເດີ ມາລອງນ້ຳເຊບ້ານຂ້ອຍ. 哎呦我的妈！ ເອົາມຸດເດີຊະ ບໍ່ ບໍ່ເຜັດ. ວ້າວ ໜ້າເປັນໃດມາຕອນຂຶ້ນມາ ໃສ່ດາແດງໃຫ້ເບິ່ງດູ. ແຕ່ບ່ອນນີ້ເລິກນະ ເພັງອຽວ. ຫຍັງນີ້? ໂອ້ ນ້ຳນີ້ ນ້ຳເພັງກາງຂາ ເພັງອຽວນີ້ ສ່ອງເຫັນພື້ນເລີຍ. ທຳມະຊາດລ້ວນໆເລີຍນີ້. ງາມນະ ພວກໝາກຫີນກໍມີແຕ່ລູກງາມໆ ມົນໆ. ກຸ້ງ ກຸ້ງ. 哎呦我的妈！ ໂອ້ ງາມເລີຍ ໃສຄັກອີ່ຫຼີ. ປາມີຢູ່ນີ້ກາງຄືນເນາະ ມາຫາການນີ້ ນ້ຳນະ. ເຈົ້າຈັບຫຍັງ? ວ້າຍ ປະຫຼາດ. ຂີ້ແໜ່ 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 ບ້ານເຈົ້າເວົ້າຜິດ ກໍຄືກັນແຫຼະ ສາຫຼ່າຍ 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 ຂີ້ແໜ່ຫີນ. ອັນນີ້ຂາຍເດ້ ຂາຍບໍ່? ແຕ່ວ່າມັນມີແຕ່ ໄປແລ້ວ ໄປແລ້ວ. ເຢັນເນາະ ເຢັນຄັກອີ່ຫຼີ. ເອົາໄຟດູ ເອົາໄຟໄດ້. ເອົາ ເອົາ. ນັກດຳນ້ຳໂອລິມປິກ. ເອົາພີ້ຊ່ວຍໃຫ້ນີ້. ຖືໃຫ້ບໍ່? ອາບນ້ຳເຊນຳກັນເດີ. ເອົາໃໝ່ ເອົາໃໝ່. 哎呦我的妈！ ເຂົາກໍຢູ່ແບບນີ້. ເຮັດກໍບໍ່ເທົ່າຕິ. ເຮັດແບບຄົນມີຄວາມລັກອະ ທຳໄດ້ໄໝ? ເອີ ປູໂຕນັ້ນນະ ນີ້ຄືສູງຢູ່ເນາະ. ສູງທີ່ສຸດໃນປະເທດລາວ. ໂອ້ ສູງທີ່ສຸດໃນໝູ່ບ້ານຈ້າ. ຢ່າແກ້. ເອົາທຸກຄົນ ເຮົາກໍໄດ້ເອົາໂທລະສັບຖ່າຍເອົານະ ເນື່ອງຈາກວ່າກ້ອງເຮົາ ເຮົາລືມອັດຝາແບັດມັນທຸກຄົນ ລືມອັດຝາແບັດ ມັນເລີຍນ້ຳເຂົ້າມາເຮັດໃຫ້ມັນຮົ່ວນະ. ເຮົາໄດ້ແກະອອກມາ ອັນນັ້ນເລີຍ ເອົາແກະແບັດ ແກະຝາຫຍັງອອກມາເບິດເລີຍ. ເອົາ ຮັບຊົມຕໍ່ ບໍ່ແມ່ນບັນຫາດອກເລີຍຊ່ຳນີ້. ນີ້ ບັນຍາກາດງາມໆເລີຍນະທຸກຄົນ. ໂອ້ ແຕ່ວ່າມັນຈະສັ່ນໆເລີຍນະທຸກຄົນ ເພາະວ່າມັນເປັນກ້ອງໂທລະສັບນະ. ເອົ້າ ເຮັດຫຍັງນີ້? ໄມ່ໃຊ່ກອງກອຍເຫລອ? ເອົາທຸກຄົນ ຄລິບນີ້ກໍຊິໄດ້ຝາກໄວ້ຊ່ຳນີ້ນະ. ຄລິບໜ້າ ຄລິບໃນພົບພໍ້ກັນໃໝ່ນະທຸກຄົນ. ເຮົາກໍຊິໄດ້ຄືນແລ້ວ ບາຍບາຍ.